ພີ່ນ້ອງ ຕອນນີ້ກັບລຸງແຊມຢູ່ຫາງທ່າແມ່ນ້ຳຂອງເນາະ ຢູ່ແຕ່ຫາງທ່າແມ່ນ້ຳຂອງ ໄປເບິ່ງການໄປການມາ ການໄປມາຫາສູ່ເຂົາເຈົ້າເນາະ ແຕ່ລະມື້ແຕ່ລະເວັນເຂົາເຈົ້າຈະຂີ່ເຮືອນີ້ລະ ເປັນຍົດຍານພາຫະນະໄປມາ ຄືເຮົາຂີ່ມໍໄຊບ້ານເຮົານີ້ແຫຼະພີ່ນ້ອງ ຈະໄປທາງໃຕ້ ຈະໄປທາງເໜືອກໍຂີ່ເຮືອນີ້ໄປ ເພາະວ່າເຂົາບໍ່ມີລົດມໍໄຊ ບໍ່ມີຫົນທາງຈະທ່ຽວ ມີແຕ່ຂີ່ເຮືອນີ້ ຂີ່ເຮືອນີ້ໄປ ຈະໄປທາງໃຕ້ກໍຂີ່ເຮືອ ໄປທາງເໜືອກໍຂີ່ເຮືອ ແຕ່ລະມື້ແຕ່ລະເວັນກໍໄດ້ຍິນແຕ່ສຽງເຮືອນີ້ແຫຼະ ສຽງລົດບໍ່ໄດ້ຍິນ ເພາະວ່າມັນບໍ່ມີທາງລົດ ມີແຕ່ທາງເຮືອ ອີ່ໄປອີ່ມາກໍມາຂີ່ເຮືອ ຂຶ້ນເຮືອຢູ່ນີ້ ນີ້ ຊີວິດປັດຈຸບັນເຂົາເຈົ້າຢູ່ກັບເຮືອ ຢູ່ກັບເຮືອກັບແພ ສົມກັບວ່າບ້ານເຂົາເຈົ້າບໍ່ມີຫົນທາງ ບໍ່ມີຖະໜົນຫົນທາງ ມີແຕ່ທ່າເຮືອຢ່າງດຽວ ນີ້ກໍມີແຕ່ເຮືອລະ ຂຶ້ນໄປຂຶ້ນມາເຫັນເຮືອ ນີ້ຂຶ້ນມາແລ້ວເດ້ ຄ່ອຍເບິ່ງເຮືອເຂົາກ່ອນ. ເຂົ້າເບິ່ງເຮືອນແພກ່ອນ ຫຼາຍຜູ້ຫຼາຍຄົນເນາະ ໄປຫຍັງອ້າຍຈົວ ໄປຫຍັງ ໄປທ່ຽວ ຂ້ອຍມາຫາເບິ່ງທ່າເຮືອຊີ້ເນາະ. ເຮີເນນນີ້ໄປຫຍັງເນນ ໄປຫຍັງ ມາທ່ຽວ ຊີ້ນຫຍັງນະ ຊີ້ນອັນນັ້ນ ຊີ້ນງົວ ຂ້າງຫົວນີ້ ຊີ້ນງົວຂາຍ ມາເຮັດວຽກເຮືອນີ້ ເຮັດຮັບເຮືອ ເອີ ເຮັດຄ່ອນເຮືອ ຍັງມາຮັບເຮືອ ເຮັດຊື້ເຮືອໃໝ່ນີ້ ເອີ ຊື້ເຮືອ ລາວບໍ່ໄດ້ເຮັດຫຍັງເຮືອນເທື່ອ ເອີ ເຮືອໃໝ່ ຊື້ໃໝ່ ຊື້ເກົ່າແລ້ວແຫຼະ ເຮົາບໍ່ທັນໄດ້ເຮັດນຳເພິ່ນ ບໍ່ຮອດຍາມມັນເນາະ ບໍ່ຮອດຍາມມັນສົງການ ລະບໍ່ໄດ້ເຮັດເນາະ ແມ່ນ ເອີ ເຮັດບຸນເຮືອ ເຮັດບຸນເຮືອ ຊື້ໃໝ່ຕິ ໂອ້ ພີ່ນ້ອງ ເຂົາເຈົ້າຊື້ເຮືອໃໝ່ ຊື້ເຮືອໃໝ່ແລ້ວມາເຮັດບຸນເຮືອ ຂ້າງົວ ລຸງແຊມນີ້ບໍ່ເຄີຍຂີ່ເຮືອ ເຮົາບໍ່ຂຶ້ນເຮືອເບິ່ງກ່ອນ. ໂອ້ ຂຶ້ນມາເຮືອເປັນຊັ້ນນີ້ເນາະ ເຂົາເຈົ້າຊື້ເຮືອໃໝ່ແລ້ວມາເຮັດບຸນເຮືອວ່າຊັ້ນ ພີ່ນ້ອງ ອັນນີ້ບ່ອນຂັບ ບ່ອນພວງມາໄລເຮືອ. ນີ້ເປັນທາງໜ້າມັນພີ່ນ້ອງ ທາງໜ້າຂອງເຮືອ ແຊມ ເອົາມັນນອກອີກກ່ອນ ນີ້ນະ ນີ້ເປັນທາງໜ້າຂອງເຮືອ ນີ້ມັນຫຼັງ ຂ້າງຫຼັງຂອງມັນ ຂຶ້ນມາ ນີ້ເປັນທ່ານ້ຳ ເຮືອນີ້ເປັນເຮືອເຫຼັກພີ່ນ້ອງ. ເປັນເຮືອເຫຼັກ ແຕ່ກໍເຮືອເກົ່າແລ້ວແຫຼະ ແລ້ວເພິ່ນຊື້ໃໝ່ ເພິ່ນຂ້າງົວຂ້າຄວາຍບາສີເຮືອວ່າຊັ້ນ. ເຫັນດີ ເຫັນນ້ຳເບິ່ງນ້ຳດີ. ຊື້ມາຕ່າງຫຍັງຫື? ຊື້ມາຕ່າງມັນຕົ້ນ. ໂອ້ ປີນີ້ໄດ້ຕ່າງແລ້ວໜຶ່ງ. ນີ້ຕ່າງແລ້ວ. ໄດ້ຈັກໂຕນໄດ້ເຮືອນນີ້? 27 ໂຕນ. ຕ່າງໄປຮອດໄດ້ຫາງລຸ່ມນະ ໄປຮອດ ຮອດພຸ້ນແຫຼະ ເຂດປາກລາຍພຸ້ນແຫຼະ. ຮອດປາກລາຍພຸ້ນນີ້. ອໍ ນີ້ເປັນບ່ອນນອນ ບໍ່ເຫັນເຮືອຈັກເທື່ອ. ຂໍເບິ່ງແດ່ເດີ. ໄປ ໄປ ບໍ່ເປັນຫຍັງ ບໍ່ເປັນຫຍັງ. ນີ້ ເຂົ້າໄປໂລດ. ອັນນີ້ແມ່ນຫ້ອງນ້ຳເຮືອ. ເອີ ຫ້ອງນ້ຳ. ເຄື່ອງຈັກ ເຄື່ອງຈັກລົດ 10 ລໍ້ເຮົານີ້ໜຶ່ງ. ແມ່ນ ຈັກອີຊູຊູ ອີຊູຊູ 10 ລໍ້ ຈັກມັນນະພີ່ນ້ອງ. ຈັກກະໃໝ່ຢູ່ນີ້ນະເຫີ. ຮະ? ຈັກກະໃໝ່ຢູ່ເນາະ. ບໍ່ໃໝ່ແຫຼະ ເກົ່າແລ້ວ. ບໍ່ໃໝ່ ເກົ່າ. ເກົ່າ ເກົ່າເຂົາເຈົ້າລະ. ຊື້ມາແຕ່ບ້ານໃດລະ? ຊື້ມາແຕ່ພຸ້ນນະ ອຸດົມໄຊພຸ້ນນະ. ປາໂທ້ ວ່າໄກເນາະ. ເຂົາເຈົ້າຊື້ເຮືອໃໝ່ ຊື້ມາແຕ່ອຸດົມໄຊພີ່ນ້ອງ ພຸ້ນນະ ບໍ່ແກ້ວ ອຸດົມໄຊພຸ້ນນະ. ລຸງແຊມກໍບໍ່ເຄີຍຂີ່ເຮືອຈັກເທື່ອພີ່ນ້ອງ ເຮືອອັນນີ້ນະ ຈະຫາມາຂຶ້ນເຮືອລອງເບິ່ງ. ໂອ້ ໄກ່ຕໍ່ນີ້ຂັນຄັກເວີຍ. ຫຶ ເຈົ້າຂອງເຮືອນີ້ກໍບໍ່ມັກໄກ່ຕໍ່ປານໃດເອົາຕິ. ເອີ ນີ້ໄກ່ຕໍ່ໜອງໃສ. ເອີ ໄກ່ຕໍ່ໜອງໃສ. ຂັນຄັກ ໂຕໃດຂັນຄັກຢູ່ເວີຍ. ເອົາມາເນາະ ເອົາມາຢາມມານຳ. ນີ້ ໂຕນີ້ມັນສຽງດີຢູ່ ແຕ່ມັນຮ້ອນບໍ່ມີເນາະ. ໄກ່ຕໍ່ປະຕູຢູ່ເຮືອນີ້. ໄດ້ກິນບໍ່ໂຕນີ້? ໄດ້ກິນແລ້ວໜຶ່ງ. ເບິດບໍ່ໄດ້ເອົາໄປຈັກເທື່ອ ເອົາມາກອດໄວ້ຊື່ໆ. ສຽງມັນຄັກຢູ່ເວີຍ ຫ້າວດີແທ້ວ່າ. ມື້ອື່ນຢູ່ດີມີແຮງ ລາວມາມັດແຂນເພື່ອລູກເພື່ອຫຼານ. ເອີ ມື້ອື່ນພຸ້ນ ມື້ນີ້ນີ້ ມື້ອື່ນເຊົ້າ. ມື້ອື່ນສັງຂານ ສັງຂານຂຶ້ນ ຖ້າຂຶ້ນມື້ອື່ນເນາະ. ຂຶ້ນມື້ອື່ນ ແລ້ວກໍມັດແຂນພ້ອມ ມັດແຂນເຮືອພ້ອມ. ໂອ້ ພີ່ນ້ອງເພິ່ນ ໃຈມັດແຂນເຮືອ ອື່ນ ສັງຂານຂຶ້ນມື້ອື່ນ ກໍມັດແຂນເຮືອມື້ອື່ນ. ເພິ່ນຊື້ເຮືອໃໝ່. ຄັນເຊົາ ຄັນບໍ່ມີມັນຕົ້ນແລ້ວຕາງຫຍັງມັນເດີ? ຕາງມັນ ຕາງໝາກດາວ ໝາກເດີຍໄປຊີ້ແນວ ວ່າແຕ່ວ່າມີຫຍັງຕາງ ຕາງ. ເມື່ອມັນຕົ້ນແລ້ວກໍຈອດໄວ້. ໂອ້ຍ ມັນແລ້ວກໍ ຈອດນີ້ກໍສ່ຳກັບຈອດຢູ່ເຮືອນເນາະ. ມີເຮືອນສູງນີ້ ສ່ຳກັບຈອດລົດໄວ້ເຮືອນເນາະ. ໝາກວ່າຈອດໄວ້ນີ້ ຢູ່ເຮືອນເຮົານີ້. ສຳບາຍດີແທ້ວ່າ ມີເຮືອຢູ່ ມີເຮືອນຢູ່ນຳ. ເບິ່ງເຂົາເມກັບບໍ່ໄດ້ ມື້ອື່ນມື້ຮືພຸ້ນຕິ. ພຸ້ນເນຍ ກໍແລ້ວ ມື້ຮືພຸ້ນເນຍ ໃສ່. ແລ້ວສົງການພຸ້ນນະ. ມາແຕ່ບ້ານໃດ? ມາແຕ່ບ້ານເຂົາເມພຸ້ນນະ ຕັ້ງຫຼາຍແກ່ນທ້າວພຸ້ນນະ. ເຂົາຢູ່ແກ່ນທ້າວ ແຕ່ຂ້ອຍມານຳເຂົາ. ຢູ່ແກ່ນທ້າວເນາະ. ບ້ານແກ່ນທ້າວ. ອັນນະແກ່ງມ້າ. ເອີ ຢູ່ແກ່ງມ້າ. ແກ່ງມ້າລະມາທ່ຽວນຳ ເຂົາຈັກເຫັນ. ເອີ ມາແລ້ວ ເຫັນຈັກເທື່ອ. ບ້ານເຮົາເມືອງເຮົາເລາະ ເລາະທ່ຽວໄປໃສແດ່ ໄປບ້ານນັ້ນບ້ານນີ້ ກໍເຫັນຫຼາຍບ້ານຫຼາຍເມືອງ. ຢູ່ໃກ້ເນາະ ບໍ່ຕັ້ງມາກໍບໍ່ຮອດກັນ. ບໍ່ຕັ້ງມາກໍບໍ່ຮອດເນາະ. ມື້ຂ້ອຍອັນ ເອົາອັນເຮືອນີ້ມາແຕ່ອຸດົມໄຊ ເອົາມາຄ້ຳມາອັນເຮືອນັ້ນກໍບໍ່ຍາກນີ້. ບໍ່ ອັນເຂົາເຈົ້າຊື້ມານີ້ແລ້ວ ແລ້ວຈຶ່ງຄ່ອຍໄປຊື້ຕໍ່. ໂອ້ ຊື້ມາໄຕ່ເຂື່ອນພີ້ແລ້ວ. ນີ້ ຈຶ່ງຄ່ອຍໄປຊື້ຕໍ່ມາ. ເຫັນເຮືອໃຫຍ່ຢູ່ພາກຫຼາຍ ຂຶ້ນໄປຂຶ້ນມາຢູ່ກ່ອນ ທ່ຽວໄປທ່ຽວມາຢູ່ກ່ອນເນາະ. ແມ່ນ. ເຂົາກໍຂຶ້ນໄປຢູ່ນີ້ ໄດ້ ຂຶ້ນໄດ້ຢູ່ບໍ່? ໄດ້ແລ້ວບໍ່? ເຂົາເຈົ້າມີລິບຂຶ້ນ. ໂອ້ ຂຶ້ນລິບ. ເຂົ້າໄປແລ້ວເຈົ້າກໍອັດລິບ ແລ້ວກໍນ້ຳກໍຍື່ຂຶ້ນ ຍື່ຂຶ້ນໄປຫ້ອງ ກໍອອກໄປ. ບໍ່ໄດ້ເສຍເງິນຕິ? ບໍ່. ເອີ ເຂົາເຈົ້າກໍສົ່ງຟຣີ. ຫັ້ນບັດມາກໍມາຫັ້ນ ແລ້ວກໍເຂົ້າມາແບບມັນເປັນຄືຫ້ອງໂຖງ ຫ້ອງຫຍັງ ຫ້ອງໂຖງ ຫ້ອງຫຍັງ. ເຮືອມາຢູ່ຫັ້ນ ແລ້ວກໍນ້ຳເຕັມ ແລ້ວກໍຫຼຸດລົງ ຫຼຸດລົງມາຮອດນີ້ ກໍປ່ອຍນ້ຳນີ້ ນີ້ອອກມາ. ຊ່າງເຮັດເນາະ. ເອີ. ເຮືອນ້ອຍ ເຮືອນ້ອຍເຂົາ ເຮົານີ້ໄປ ເຂົາກໍເຮັດໃຫ້ບໍ່? ເຮັດເບິດບໍ່? ເອີ ເຮືອນ້ອຍຊິໄດ້ເອົາຂຶ້ນນັ້ນ ຂຶ້ນລາງ. ຂຶ້ນລາງ ມີລາງຂ້າມໄປ. ມີຄົນບໍລິການເຮົາຢູ່ຫັ້ນບໍ່? ເອີ ຄົນເຝົ້າປະຈຳຢູ່ຫັ້ນແຫຼະ. ນີ້ ປະຈຳ ໄປມາກະໄປຫາເຂົາເຈົ້າ ເຂົາເຈົ້າ ຮັບໃຊ້ເຮືອເຮົານີ້ແຫຼະເນາະ ຄົນນີ້ແຫຼະເນາະ ເຂົາແຕ່ງກັນໄວ້ເນາະ. ໂອ້ ບໍ່ໄດ້ເສຍຄ່າບໍລິການນະ. ແລ້ວເຂົາເຈົ້າເຮັດທາງເວັ້ນ ຫາກະວ່າແມ່ນນະ. ອຳນວຍຄວາມສະດວກ ອຳນວຍຄວາມສະດວກເນາະ ໃຫ້ມັນເປັນຄືເກົ່າເນາະ. ຕົ້ມອັນກິນໜ້ອຍໜຶ່ງລະ ເຮືອນ້ອຍກໍໄປແລ້ວກໍຂຶ້ນລາງ ແລ້ວກໍກົດລິບກົດໄຟກໍເລື່ອນໄປ ໄປລົງຂອງເກົ່າ. ລາງເລື່ອນນະ. ມື້ວານນີ້ກິນເບ ມື້ວານ ມື້ກ່ອນນັ້ນກິນເບ ກິນເບເຮືອນແມ່ເອມ. ຈັກໂລ? ໂຕໃຫຍ່ໜຶ່ງງົວນະ ຂ້າງົວນະ. ບໍ່ ງົວນ້ອງດຽວ. ງົວນ້ອຍ ນ້ອງດຽວ. ໄປເລາະກ່ອນ. ມື້ອື່ນນຳກັນໄດ້ ມື້ອື່ນນະ. ມື້ອື່ນນີ້ມາຫຼິ້ນນຳ. ມື້ອື່ນລະມາຫຼິ້ນ ຍັງບໍ່ອັນໄປຮອດມັນເທື່ອນະ ເຂົາອັນນັ້ນແທ້ຮອດແລ້ວ ນີ້ກອງແຫ້ງບໍ່ໄດ້ຮອດມັນເທື່ອ. ເຂົາໄປ ດຽວກັນອັນນັ້ນນະ. ນີ້ ເຂົາໄປອັນປັກຫຍັນນະມື້ນີ້. ໄປຢາມພີ່ນ້ອງກ່ອນວ່າຊັ້ນ. ເພິ່ນຊື້ເຮືອໃໝ່ພີ່ນ້ອງ ເພິ່ນເຮັດບຸນເຮືອ ກຳລັງຂ້າງົວຂ້າຄວາຍ ມື້ອື່ນພຸ້ນເປັນຜູກແຂນເຮືອ. ມື້ນີ້ບໍ່ຜູກເຮືອ ມື້ອື່ນສັງຂານຂຶ້ນ. ສອງເຮືອນ ອົງຊາມມານີ້ມື້ເຊົ້າ ຕອນເຊົ້າມາເຮືອນໜຶ່ງ ລະອົງຊາມມາເຮືອນໜຶ່ງ. ຕອນເຊົ້າບໍ່ໄດ້ຂຶ້ນເຮືອນເຂົາ ຕອນນີ້ມາຂຶ້ນເບິ່ງເຮືອນເບິ່ງຊານເຂົາ ແວ່ເຮືອນເຂົາເຈົ້າ. ນີ້ເຮືອນແພ ເປັນເຮືອນແພ. ນີ້ເປັນຫຼັງໜຶ່ງ ຫຼັງທີສອງ ເປັນຫຼັງທີສອງເຮືອນເຂົາເຈົ້າ. ເບິ່ງກ່ອນ ລັກເບິ່ງເຮືອນເຂົາເຈົ້າກ່ອນ ເຈົ້າບໍ່ຢູ່ ບໍ່ເຂົ້າໄປດອກ ຢູ່ນີ້ເບິ່ງເອົາ. ນີ້ ເຂົາເຈົ້າຂາຍເຄື່ອງພ້ອມ ຂາຍເຄື່ອງຢູ່ນ້ຳນີ້ ຂາຍຂອງ ຂາຍເບຍ ຂາຍເຂົ້າຕົ້ມເຂົ້າໜົມຢູ່ນີ້ເລີຍພີ່ນ້ອງ ຂາຍຢູ່ທ່ານີ້ເລີຍ. ຫຼັງທີສາມແມ່ນລຸ່ມພີ້. ມີຫຼັງທີສາມຫຼັງ ໂອ້. ນີ້ ອັນນີ້ກໍເຮືອນເຂົາເຈົ້າຄືກັນ ນີ້ກໍໄດ້ ເຮືອນແພ ເຮືອນນ້ຳ. ເອົາ ຄລິບນີ້ກໍໝົດສ່ຳນີ້ກ່ອນເນາະພີ່ນ້ອງເນາະ ພົບກັນຄໍໃໝ່ ຄລິບໃໝ່ ຄລິບຕໍ່ໄປ. ເພິ່ນກຳລັງ ໂອ້ ພີ່ນ້ອງ ມີລົດນີ້ລະ ລົດແມ່ນຫຍັງຢູ່ນີ້ ລົດຂ້າມໄປພຸ້ນໜຶ່ງ. ເບິ່ງກ່ອນເດີ ຍັງມີລົດຢູ່ພີ້ ຄືວ່າບໍ່ມີຫົນທາງ ໂນ້ນຫົນທາງຍັງມີລົດຢູ່ນີ້. ຫ້າມເຂົ້າມືກັນ ລ້າງລົດລ້າງລາຍພາເຮີ. ລົດນີ້ຂ້າມມາແຕ່ພຸ້ນໜຶ່ງ. ຍັງເອົາຂ້າມມາພີ້ໄປ ເອົາໄປຫຍັງລະ? ໝາຍຜ່ອນ. ໂອ້ ລົດໃຫ້ເຮົາ ລົດຢູ່ຝັ່ງນີ້ ແລ້ວໄປແລ່ນຢູ່ຝັ່ງນັ້ນ. ໃຫ້ບ້ານຝັ່ງນີ້. ແລ້ວຝັ່ງນີ້ ແລ້ວບໍ່ ເຮົານີ້ບໍ່ມີຫົນທາງ ແລ້ວໄປແລ່ນຢູ່ຝັ່ງວຽງຈັນພຸ້ນ. ແມ່ນລະ. ແລ້ວມື້ນີ້ຊິເອົາມາເຮັດຂວັນບ້ານ. ເຮັດຂວັນຢູ່ບ້ານ. ງ່າຍໃຫ້ເນາະ ຂ້າມໄປຂ້າມມາງ່າຍໃຫ້ເນາະ. ຢູ່ພຸ້ນມີບ້ານຢູ່ພຸ້ນໜຶ່ງ. ນີ້ລະວ່າປັກຫຍັນ. ບໍ່ ອັນພວກເຈົ້າມີເຮືອນຢູ່ພຸ້ນໜຶ່ງ. ບໍ່ ມີເຮືອນພີ່ນ້ອງນີ້ນະ. ຝາກໄວ້ທີ່ນຳນ້ອງໄວ້. ໂອ້ ພີ່ນ້ອງ ມີລົດແລ້ວບໍ່ມີຫົນທາງ. ແມ່ນ. ດຽວໄປຫາຂໍແລະ ແລ່ນນຳທາງນຳເພິ່ນ. ແລ່ນທາງນຳເພິ່ນພຸ້ນ. ຈັກໄປວຽງຈັນກະຂ້າມໄປນີ້ ແລ້ວກໍໄປຫາລົດເອງ ແລ້ວກໍໄປເນາະ. ງ່າຍ ພີ່ນ້ອງ ຕົວນັ້ນແມ່ນໄຟວຽງຈັນ ແລ້ວເຂົາຈະມີຫົນທາງ. ແລ້ວຜູ້ໃດຢາກຊື້ລົດກໍຊື້ ແລ້ວກໍຝາກມາພີ້ນ້ອງໄວ້ໄຟນັ້ນພຸ້ນ. ແມ່ນແຫຼະ. ແລ້ວກໍຕົວເອງຂົນກໍມາຂ້າມມາພີ້ ຢາກໄປກໍໄປເອົາລົດຢູ່ພຸ້ນ ໄປວຽງຈັນພຸ້ນເລີຍ. ໂອ້. ແລ້ວເຮືອນີ້ນະ ເຮືອນັ້ນຂອງຕົວເອງນີ້ນະ ກໍສຳບາຍນະມັນນະ ເຮືອກໍເຮືອຕົວເອງ ເຮືອບັກຂອງຕົວເອງ. ເຮັດຂວັນແລ້ວ ມື້ສັງຂານຂຶ້ນກໍໄປໄວ້ວຽງຈັນຄືເກົ່າເນາະ. ຊຸດຂວັນມາລ້າງ ສະສາງລ້າງສວຍນ້ຳຂອງ. ນັ້ນກໍແມ່ນໜຶ່ງ ໂອ້ ນັ້ນກໍຢູ່ ຄັນນັ້ນກໍຢູ່ພຸ້ນນຳກັນພຸ້ນແຫຼະ. ນີ້ເຂົາເຈົ້າເອົາໃສ່ນີ້ ຄັນນີ້ມາພີ່ນ້ອງ ລົດໄຖບ້ານນີ້ແຫຼະ ແລ້ວບໍ່ມີຫົນທາງທ່ຽວ ບໍ່ມີທາງແລ່ນບ້ານອັນນີ້ນະ ບໍ່ມີທາງທ່ຽວ ແລ້ວກໍເລີຍຊື້ລົດ ແລ້ວກະທາງທ່ຽວບໍ່ມີ ຊື້ລົດໄປວຽງຈັນພຸ້ນ ແລ້ວກະຂ້າມໄປແລ່ນຢູ່ພຸ້ນ ຂົນຂ້າມມາຢູ່ບ້ານນີ້ ຂົນມາບ້ານພີ້ ແລ້ວຄັນຢາກໄປກະໄປວຽງຈັນ ໄປວຽກໄປການໄປກະຂ້າມໄປພຸ້ນ ໄປວຽງຈັນພຸ້ນ ເອົາລົດໃສ່ເຮືອນີ້ໄປ ຂ້າມພຸ້ນເລີຍ. ມື້ນີ້ເພິ່ນເອົາລົດມາບາສີສູ່ຂວັນຢູ່ບ້ານ ຢູ່ຝັ່ງໄຊຍະບູລີພີ້ ນີ້ ລົດຂຶ້ນນີ້ ໂອ້. ຂ້າມໄປຂ້າມມາ ເພາະວ່າຢູ່ຝັ່ງນີ້ມັນບໍ່ມີ ມີເງິນຊື້ລົດຢູ່ ແຕ່ບໍ່ມີທາງທ່ຽວພີ່ນ້ອງ ແລ້ວກໍເລີຍຊື້ ແລ້ວກໍເລີຍໄປທ່ຽວນຳເຂົາວຽງຈັນພຸ້ນ ຝ່າຍວຽງຈັນພຸ້ນ. ອັນນີ້ແມ່ນຝ່າຍໄຊຍະບູລີ ບໍ່ມີຫົນທາງ ໄຊຍະບູລີບໍ່ມີຫົນທາງ. ບ້ານນີ້ຈະມີໂຄງການ ບ້ານນີ້ຈະມີໂຄງການຍ້າຍບ້ານອອກໄປພີ່ນ້ອງ ໄປຢູ່ໃດກໍບໍ່ຮູ້ເທື່ອ ເພາະວ່າເຂົາມີເຂື່ອນ ເຂື່ອນບ່ອນລົງແຊມການມາຫັ້ນ ລຸ່ມຫັ້ນ ນ້ຳຈະຖ້ວມບ້ານເຂົາເຈົ້າ ແລ້ວເຂົາບໍ່ເອົາໄຟມາໃຫ້ ບໍ່ເຮັດທາງໃຫ້ ບໍ່ເອົາໄຟໃຫ້ ກໍເລີຍວ່າເປັນບ້ານຕັດຂາດໂລກພາຍນອກ ບໍ່ມີຫຍັງ ບໍ່ມີສັນຍານອິນເຕີເນັດ ບໍ່ມີຫຍັງຈັກຢ່າງຢູ່ນີ້. ຜູ້ໃດມີເງິນມີຄຳກໍຊື້ ແລ້ວກະໄປຝາກໄວ້ພີ່ນ້ອງ ໄປຝັ່ງວຽງຈັນພຸ້ນ ຂີ່ພຸ້ນ ຂີ່ໄປວຽງຈັນພຸ້ນ ໄປຊື້ເຄື່ອງຊື້ຂອງກໍຊື້ວຽງຈັນພຸ້ນ ຂ້າມມາ ເຂົາເອົາມາແຕ່ພຸ້ນ ເຂົາເຈົ້າຂ້າມມາເຮັດຮ່ອມເຮັດທາງ ແບບຢູ່ພຸ້ນ ທາງເຂົາເຈົ້າມາແຕ່ວຽງຈັນນີ້ ມາແຕ່ຫັ້ນ. ຕົວນີ້ຕິເວີຍ ຕົວນີ້ມາ ຕົວນີ້ເປັນທາງມາແຕ່ພຸ້ນ ຂ້າມເຮືອນີ້. ເອົາ ຄລິບນີ້ກໍໄດ້ສ່ຳນີ້ພີ່ນ້ອງ ຂໍຈົບຄລິບໄວ້ສ່ຳນີ້ກ່ອນ ພໍ້ກັນຄລິບໃໝ່. ຂຶ້ນໄປເທິງພຸ້ນ ຂຶ້ນໄປເທິງກະຖ່າຍຄລິບບໍ່ໄດ້ ກຳລັງເຂົາມ່ວນເຂົາຊື່ນ ເພງຫຼາຍ ຕິດສຽງພັບ ສຽງລຳ ສຽງເພງ. ເອົາ ຄລິບນີ້ກໍຂໍຈົບຄລິບໄວ້ພຽງສ່ຳນີ້ກ່ອນເນາະ ພີ່ນ້ອງເນາະ. ພົບກັນຄລິບໃໝ່. ຄລິບນີ້ລຸງແຊມຂໍກ່າວຄຳວ່າ ສະບາຍດີ.